ຮູ້ກ່ຽວກັບເລື່ອງບຳບັດສຸຂະພາບ. ມື້ນີ້ຫຼາຍຄົນຍັງມີບັນຫາກ່ຽວກັບສຸຂະພາບຢູ່, ມີຄວາມດັນ, ເບົາຫວານ, ໄຂມັນໃນເສັ້ນເລືອດ, ກະເພາະ, ລຳໄສ້, ເລືອດຂຸ້ນ, ເລືອດໜຽວ, ໂລກກະດູກພຸ້ນ ແລະ ກະນອນບໍ່ຄ່ອຍຫຼັບ. ຫຼາຍໆຄົນຍັງມີບັນຫານີ້. ແຕ່ມື້ນີ້ເຮົາຈະມາໃຫ້ວິທີກ່ຽວກັບບຳບັດເນາະ. ຖ້າບຳບັດນີ້ກະເອີ້ນວ່ານ້ຳສະໝຸນໄພໝາກໄມ້ລວມ 32 ຊະນິດ ຄືນ້ຳດຳຜັກອີຫຸ່ມນັ້ນເອງນະ. ນ້ຳດຳຜັກອີຫຸ່ມນີ້ຊ່ວຍໄດ້ຫຍັງແດ່? ໜຶ່ງ ຄືກິນລົງໄປມັນຈະເຮັດໃຫ້ເລືອດບໍ່ຂຸ້ນບໍ່ໜຽວ. ສອງມາ ມັນກໍຈະໄປລ້າງລຳໄສ້ໃຫ້ເຮົາເນາະ. ເພາະວ່າມື້ນີ້ຄົນເຮົາຈະມີລຳໄສ້ 7 ແມັດເນາະ. ເວລາເຮົາກິນອາຫານໄປ ມັນຈະໄປເກາະຄ້າງຢູ່ໃນລຳໄສ້ມາຫຼາຍປີ ເຮັດໃຫ້ມີຂີ້ແຫ້ງຢູ່ໃນຫັ້ນ. ບາງຄົນຈະເປັນໂລກກະເພາະເນາະ, ກະກິນຢາຫຍັງກະບໍ່ຄ່ອຍເຊົາ ເພາະວ່າລຳໄສ້ເຮົາມັນເປັນບາດເນາະ, ຂີ້ແຫ້ງອົບຢູ່ຊີ້ ກະກິນຫຍັງກະບໍ່ຄ່ອຍໄປເຖິງ. ແຕ່ມື້ນີ້ກິນນ້ຳດຳຜັກອີຫຸ່ມເຮົາເນາະ, ມັນປະມານໄປຈັກ 4-5 ມື້ເນາະ, ເວລາເຮົາຖ່າຍອອກມາ ອາຈົມອອກມາຈະປະມານ 2 ກິໂລ ແລ້ວກະເໝັນ ມີໄຂມັນອອກມານຳ. ອັນນີ້ຄືນ້ຳດຳຜັກອີຫຸ່ມ. ແລະ ສອງ ຄືສານສະກັດຈາກງາດຳ ຄືເຊຊາມິນເນາະ. ຕົວນີ້ຈະກິນລົງໄປຈະໄປຊ່ວຍຫຍັງເນາະ? ຈະໄປຊ່ວຍທ່ານໃດທີ່ມີບັນຫາກ່ຽວກັບຄວາມດັນຢູ່ເນາະ, ກິນຕົວນີ້ມັນຈະໄປເຮັດໃຫ້ເສັ້ນເລືອດເຮົາຍືດຫຍຸ່ນ ແລະ ຄົນທີ່ຢາກເສີມແຄວຊຽມເນາະ, ກະດູກພຸ້ນເນາະ, ກະເຊຊາມິນນີ້ຄືເອີ້ນວ່າມັນຈະໄປຊ່ວຍສ້ອມແຊມກ່ຽວກັບພວກກະດູກນະ. ແລະ ຄົນທີ່ຂາດວິຕາມິນຊີ ວິຕາມິນດີເນາະ, ຖ້າທ່ານໃດທີ່ຂາດວິຕາມິນຊີ ວິຕາມິນດີ ມັນເຮັດໃຫ້ສຸຂະພາບເຮົາບໍ່ຄ່ອຍແຂງແຮງເນາະ, ແລ້ວກະອາດຈະເກີດໂລກມະເຮັງນະ, ອາດຈະເກີດຫຼາຍໆພະຍາດນັ້ນຂຶ້ນມາ ເພາະວ່າວິຕາມິນຊີນີ້ກັບວິຕາມິນດີນີ້ ຮ່າງກາຍເຮົາບໍ່ສາມາດຈະສ້າງຂຶ້ນເອງເນາະ, ເຮົາຕ້ອງຫາກິນ ຫາບຳລຸງ. ແຕ່ທ່ານໃດທີ່ສົນໃຈທີ່ຢາກຊື້ກິນຊື້ໃຊ້ເນາະ ກໍສາມາດອິນບັອກສອບຖາມໄດ້ເນາະ. ສຸດທ້າຍນີ້ກໍສະບາຍດີ.